ຕັມເຫຼັກແລ້ວ ໃຫ້ມັນ ຢ່າຈັບ ໃຫ້ມັນຕີຢູ່ຊັ້ນນະ ໄກ່ປາແລ້ວເດີ ນີ້ໄດ້ໄກ່ປາແລ້ວເດີ ເຕັມເຫຼັກ. ຊິມາຖືກມືໄດ້ຊັ້ນນະ. ໃສ່ຈັບມັນ ເອົາໃສ່ ໃຫ້ມັນຕີ. ຈັ່ງນັ້ນບົນໂຕະອັນນີ້ຄືວ່າຈຸກເຮົາເປັນກະໂຫກກໍມີເດ້. ເອົາລະ ຢູ່ພຸ້ນ ຕີ ເຊື່ອ ມັນເປັນ ຕີ ທາງເປັນກະໂຫກກໍມີ. ຕີ ໃຫ້ມັນຕີກ່ອນ. ກໍເອົາໄວ້ຢູ່ລຸ່ມດິນຫັ້ນຊັ້ນນີ້ ຕີແລ້ວນະ. ບໍ່ໄດ້ຍິນ ແຕ່ວ່າກໍເລີຍມາການເອົາດາບອັນນັ້ນມາຕໍ່ເອົາຊັ້ນນີ້ ມັນຊິຖືກນີ້. ຫັ້ນລະ ໄກ່ປັງບັກໃຫຍ່ນີ້ ໄກ່ປາເກເນາະ ໂຕນີ້ນີ້ ນີ້ ເອົາໂລດ ມັນຄວາມຍາວນະ ໂຕມື້ເຊົ້ານີ້ກໍເນາະ ມັນບໍ່ມາ. ມັນໃຊ່ປະຕູ ແຕ່ທີ່ມັນບໍ່ລົງເທື່ອ. ມັນຈຶ່ງລົງ. ໂຕແມ່ມັນຄັນມາຊັ້ນນີ້ ໄກ່ປັດເດ້ ເຕັມເຫຼັກເດີ. ນີ້ ກັດ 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 ມັນເມື່ອຍແລ້ວ ມັນເມື່ອຍແລ້ວ. ຕີ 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 ມັນຕີມາສັດໃຈກັນ. ຊິເອົາອັນນັ້ນສະໝົງໃຫ້ມັນກິນ ບໍ່ພາມັນກິນ ກິນ. ເອົາໃຫ້ມັນກິນ ໃຫ້ມັນລົງ. ແລ້ວກໍຈະເອົາໃຫ້ມັນກິນກໍໄດ້ຕິ ໄປໜຶ່ງໄປຮອດເຮືອນມັນກິນກໍໄດ້. ນີ້ ໂອ້ ຄົນງາມເດີນີ້ ວັນທີ 26 ໄດ້ໂຕໜຶ່ງແລ້ວເດ້. ເຂົ້າມາກໍເຊື່ອໄກ່ເປົາແລ້ວເນາະ ເບິ່ງຄົນ. ຕີ ຕີ ຕີມາສັດໃຈນະ. ຕີ ມັນຢູ່ລຸ່ມຫັ້ນ ຕາມເບິ່ງນີ້ເນາະ. ມາແຕ່ໄກພຸ້ນນະ ຢູ່ລຸ່ມພຸ້ນ ລຸ່ມພຸ້ນ ມັນມາແຕ່ລຸ່ມພຸ້ນ. ນີ້ ນີ້ ມັນເກຍຫັ້ນແຫຼະ ມັນຈຶ່ງກ້າວມາ. ແກ່ປາເກຍຈາກນີ້ ມັນບໍ່ຢ້ານ ແລ້ວກໍມັນມັກຄານຫັ້ນແຫຼະເນາະ. ສົມໂພດຕັ້ງແຕ່ມື້ເຊົ້າຖືກູກັບມຶງມາຄານຢູ່ຫັ້ນເນາະ. ມື້ເຊົ້າມາແຕ່ໄຕກ່ອນມື້ເຊົ້າແລ້ວ.